ທ່ານຜູ້ຊົມ, ໃນວັນທີ 24 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການສຶກສາຄວາມເປັນໄປໄດ້ໃນການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດຂຶ້ນເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ ໂດຍການສະໜັບສະໜູນຈາກສູນຄົ້ນຄວ້າກະສິກຳສາກົນຂອງປະເທດອົດສະຕາລີ. ໃນວາລະດຳເນີນກອງປະຊຸມ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ກອງປະຊຸມປຶກສາຫາລືກ່ຽວກັບການສຶກສາຄວາມເປັນໄປໄດ້ໃນການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດຂຶ້ນເປັນສະຖາບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ ກໍເປັນອີກບາດກ້າວທີ່ສຳຄັນໃນການພັດທະນາວຽກງານດ້ານວິທະຍາສາດກະສິກຳ ແລະ ສິ່ງແວດລ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເປັນຂີດໝາຍສຳຄັນຕໍ່ການພັດທະນາແບບຍືນຍົງຂອງປະເທດເຮົາ. ຊຶ່ງການສຶກສາຄວາມເປັນໄປໄດ້ຄັ້ງນີ້ ໄດ້ຜ່ານການປຶກສາຫາລືຂອງຄະນະຮັບຜິດຊອບຂັ້ນວິຊາການ ແລະ ໄດ້ນຳລົງໄປສະເໜີ ແລະ ແລກປ່ຽນຄຳຄິດຄຳເຫັນນຳຂະແໜງການຂັ້ນທ້ອງຖິ່ນຢູ່ພາກເໜືອ, ພາກກາງ ແລະ ພາກໃຕ້, ເຊິ່ງໄດ້ເຊື້ອເຊີນເອົາຂະແໜງກະສິກຳ ແລະ ສິ່ງແວດລ້ອມ, ມະຫາວິທະຍາໄລ ແລະ ບັນດາວິທະຍາໄລແຕ່ລະພາກເຂົ້າຮ່ວມ. ທັງນີ້ກໍເພື່ອເປັນການຜັນຂະຫຍາຍກົດໝາຍວ່າດ້ວຍລັດຖະບານສະບັບເລກທີ 03/ສຜສ ໂດຍການນຳໃຊ້ຊັບພະຍາກອນໃຫ້ມີປະສິດທິພາບ, ຫຼຸດພາລະບົດບາດທີ່ຊັບຊ້ອນ ແລະ ສ້າງໂຄງສ້າງສະຖາບັນດິດໃຫ້ກະທັດຮັດ ແລະ ທັນສະໄໝ, ຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເປັນການເຊື່ອມສານລະຫວ່າງວິທະຍາສາດກະສິກຳ ແລະ ສິ່ງແວດລ້ອມ ພາຍໃຕ້ກອບການຄົ້ນຄວ້າ ແລະ ນະໂຍບາຍດຽວກັນ ທາງດ້ານການປ່ຽນແປງດິນຟ້າອາກາດ, ການປົກປັກຮັກສາແນວພັນພືດ, ແນວພັນສັດ, ຊີວະນານາພັນ ແລະ ການຈັດການດິນນ້ຳຢ່າງຍືນຍົງ ແລະ ເປັນການເຊື່ອມສານລະຫວ່າງວິທະຍາສາດ, ນະໂຍບາຍ, ການສຶກສາ ໂດຍຮວມເອົາບັນດາສູນຄົ້ນຄວ້າ, ສະຖາບັນຄົ້ນຄວ້າ ແລະ ສະພາວິທະຍາສາດ ໃຫ້ເປັນແນວລະບົບດຽວ ລວມສູນ ຄົບວົງຈອນທີ່ຜະລິດຄວາມເປັນເລີດທາງດ້ານວິຊາການ ແລະ ຜົນປະຕິບັດທີ່ນຳມາໃຊ້ໄດ້ຕົວຈິງ, ຍົກລະດັບການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອເຂົ້າເຖິງບັນດາແຫຼ່ງທຶນທັງພາຍໃນ ແລະ ສາກົນ, ໂດຍສະເພາະບັນດາສະຖາບັນດິດທີ່ມີຊື່ສຽງຂອງສາກົນ.